ປີ້ງປາ ປີ້ງປາບໍ່? ຂອງຂະໜົມ ຂອງຂະໜົມ ບ່າວແສນເອົາໃຫ້. ບາດນີ້ປ້າລະເວົ້າຈັ່ງຊີ້ ເອີ້ນບ່າວເສີດເອີຍ ໃຫ້ເຮັດຕູບເຮັດໄມ້ຢູ່ໄມ້ຊະ ແລ້ວເອົາຕຽງຂຶ້ນໄປເຮືອນເຂົາ ແລ້ວຢ້ານເຂົານອນ. ໂອ້ ບໍ່ໄດ້ກໍເຮືອນເຮົາຍັງບໍ່ແລ້ວ. ແມ່ນ. ກໍມັນກໍເບິ່ງບໍ່ຄັກປານໃດ ເຮົາກໍເກງໃຈເພິ່ນເນາະ. ແມ່ນ. ເຮົາໄປຢູ່ໄປເຊົາຢູ່ຫັ້ນ ມັນກໍບໍ່ຄັກເນາະແມ່ເນາະ. ມັນກໍດົນເຕີບເລີຍເດ້. ຢ້ານວ່າ ພີ່ນ້ອງເອີຍເນາະ ອັນນີ້ກໍຈະເປັນໝ່ອງພັກໝ່ອງເຊົາ ໝ່ອງຄຳຫຼ້າເຄີຍຢູ່ເຄີຍເຊົາແຕ່ກ່ອນນັ້ນແຫຼະ ພີ່ນ້ອງເອີຍເນາະ. ພໍດີມື້ນີ້ກໍເດີນທາງເຂົ້າມາທາງບ້ານຄຳຫຼ້າ ພີ່ນ້ອງເອີຍ ວ່າຝົນເຊົາມັນແດດນີ້ແຫຼະ ກໍເລີຍເຂົ້າມາ ບັດມາອີກ ບັດນີ້ມືດຝົນມາອີກແຫຼະ. ໂອ້ຍເນາະ ມືດຟ້າມືດຝົນມາອີກແລ້ວ ພີ່ນ້ອງເອີຍເນາະ. ຈັກວ່າຊິຕົກລັດທາງອີກຈັກ ຄັນຈ້ອງຢູ່ໃນລົດກີ້ນີ້ກໍລືມເອົາມາ ກີ້ນີ້ກໍໄດ້ ພາກັນມາເລີຍ. ລົງເຮັດຮ້ານໃນຄຳຫຼ້າວານນີ້ ບໍ່? ໂອ້ ບາດນີ້ແຫຼະ ພໍດີຈອດລົດໄວ້ວັດແຫຼະ ກໍເລີຍມາຍ່າງເຂົ້າມາ ພີ່ນ້ອງເອີຍເນາະ. ປ້າລະເວົ້ານຳລຸງເສີຈັ່ງຊີ້. ເອົາ ສະບາຍດີອີກເທື່ອໜຶ່ງເດີປ້າເດີ. ສະບາຍດີ. ໂດຍ ເຮັດຫຍັງອັນນັ້ນ? ປີ້ງປາ ປີ້ງປາບໍ່? ຂອງຂະໜົມ ຂອງຂະໜົມ ບ່າວແສນເອົາໃຫ້. ບາດນີ້ປ້າລະເວົ້າຈັ່ງຊີ້ ເອີ້ນບ່າວເສີດເອີຍ ໃຫ້ເຮັດຕູບເຮັດໄມ້ຢູ່ໄມ້ຊະ ແລ້ວເອົາຕຽງຂຶ້ນໄປເຮືອນເຂົາ ແລ້ວຢ້ານເຂົານອນ. ໂອ້ ບໍ່ໄດ້ກໍເຮືອນເຮົາຍັງບໍ່ແລ້ວ. ແມ່ນ. ກໍມັນກໍເບິ່ງບໍ່ຄັກປານໃດ ເຮົາກໍເກງໃຈເພິ່ນເນາະ. ແມ່ນ. ເຮົາໄປຢູ່ໄປເຊົາຢູ່ຫັ້ນ ມັນກໍບໍ່ຄັກເນາະແມ່ເນາະ. ມັນກໍດົນເຕີບເລີຍເດ້. ຢ້ານວ່າລາງເທື່ອເອົາຕຽງໄປມັນເຢັນມັນຫຍັງ ຢ້ານໂງຍນອນຫັ້ນນະເນາະ ເຮືອນ. ວ່າແລ້ວກໍຄືເຈົ້າຂອງເຮືອນເພິ່ນກໍບໍ່ໄດ້ວ່າແນວໃດເນາະ ແຕ່ວ່າເຮົາກໍ ເຮົາຄິດເອົາເອງ ເຮົາຄິດກ່ອນ ກ່ອນມັນຊິ ແມ່ນ ກ່ອນມັນຊິເປັນ ກ່ອນມັນຊິເປັນກ່ອນ. ຕົວເອງນີ້ແຫຼະຄິດ ເຈົ້າຂອງເຮືອນເຂົາບໍ່ທັນໄດ້ວ່າ ເຂົາໄປວ່າ ກໍແມ່ນຢູ່ພໍ່ເນາະ ແມ່ນຢູ່ ແມ່ນຢູ່ ເຮົາກໍ ເຮົາ ຢ່າວ່າໄດ້ວ່າບໍ່ຄິດນອນ ຄິດໄດ້ລູກເອີຍ. ບາດນີ້ ໂອ້ຍ ເຕັງວ່າຕາເສີນບໍ່ຄັກເດ້ ຂ້ອຍເອົາຕຽງຂຶ້ນໄປວ່າຊັ້ນ ຢ້ານນັ້ນ ແຕ່ຖ້າລາວນະບໍ່ນອນ ຫາກຢ້ານຄົນອື່ນ ຢ້ານເດັກເລັກເດັກນ້ອຍ ອັນເວລາຖ້າເຈົ້າເມືອນະ ຢ້ານເຂົາຂຶ້ນໄປແລ້ວໂກຍນອນແລ້ວມັນ ໂອ້ຍເນາະ ມັນບໍ່ແນ່ນອນເດ້ ຄັນມີຕຽງມັນຢາກກົ້ມລົງເລີຍເນາະ ເພາະວ່າກັບເຮືອນເພິ່ນກໍຍັງບໍ່ທັນໄດ້ແລ້ວເດ້ເນາະ. ແມ່ນ ບາດນີ້ ຄັນວ່າເຮົາຢູ່ຂ້າງຢູ່ຫຍັງບໍ່ເປັນຫຍັງເນາະ. ບໍ່ເປັນຫຍັງ ຢູ່ຂ້າງເຮືອນຫຍັງໆເນາະ ແບບເຮົາຢູ່ກັບລຸ່ມ ຢູ່ລ່າງ ແບບເຂົາເຈົ້າຢູ່ວ່າງ ນີ້ຢູ່ເທິງ ຄັນວ່າຢູ່ລຸ່ມຢູ່ຫຍັງເນາະ ຢ້ານໂກຍນອນເນາະ ແບບນີ້ແຫຼະ. ລາວວ່າ ຂ້ອຍຊິໄປປຶກສານຳ ເຮັດແຂ່ງຝົນເລີຍ. ກັນໄປຊັ້ນກໍດີຄືກັນ ພີ່ນ້ອງເອີຍເນາະ ເຮົາໄດ້ຜ່ອນພັກເຊົາເນາະ ກໍດີໄດ້ ໄຄກວ່າເພິ່ນວ່າ ເພິ່ນກໍວ່າເພິ່ນຖ່າຍເພິ່ນບອກກ່ອນ ກໍເຮົາຈັ່ງມາ ມັນກໍເປັນອັນແບບວ່າແບບໜຶ່ງຫັ້ນເນາະ ມັນເປັນຜົນສະທ້ອນ. ຄັນຄືວ່າເຮົາຄິດໄດ້ກ່ອນກໍໂອເຄ ພີ່ນ້ອງເອີຍ. ຄິດຊວດ ໂອ້ຍ ໄດ້ວ່າເອົາຕຽງຂຶ້ນ ຊື່ເດ້ ເຈົ້າໄປເຮັດໃໝ່ເດີ ແຕ່ຖ້າລາວມາລະຊວນເຮັດ ຢ້ານ ກໍບໍ່ເປັນຫຍັງ ບໍ່ວຽງ ຢ້ານນອນເນາະ ເຮົາກໍຍັງຢາກນອນເດ້ ເຫັນ ໂອ້ຍເນາະ ເພາະວ່າບໍ່ໃຊ່ອີກຜູ້ໜຶ່ງເນາະ. ອັນນີ້ໃຜກໍຖືຄືກັນນັ້ນເນາະລູກ ແມ່ນ ເຮືອນຍັງບໍ່ຂຶ້ນເນາະ ເຮືອນຍັງບໍ່ຂຶ້ນ ເຮົາກໍບໍ່ຢາກນອນ ພີ່ນ້ອງ ເຂົາເຈົ້າບໍ່ວ່າແນວໃດດອກ ຕົວເອງຄິດຊວດຫັ້ນນະ ຢ້ານນອນບໍ່ໄດ້ແລ້ວ ແຕ່ເຮືອນຍັງບໍ່ທັນໄດ້ຂຶ້ນຕາຊື່ເດ້. ແມ່ນແນ່ລາວວ່າ ລາງເທື່ອຖ້າເຈົ້າເມືອເດັກນ້ອຍມັນຫຼາຍເດ້ແຖວນະ ມັນມາຫຼິ້ນນຳລູກຄຳຫຼ້າ ຍົວໆ ເຂົາໄດ້ກິນຂະໜົມແຮງຄັກ ຄົນສະຫວ່າງກໍມາ ບໍ່? ນາແຖວໃກ້ກໍໄດ້ເດັກນ້ອຍຊ່ຳດຽວນະ ຄົນສະຫວ່າງກໍມາມື້ນັ້ນ ບ່າວມອດວ່າ ລູກເອີຍຄຳຫຼ້າ ພຸ້ນແຫຼະລູກ ຖ້າພົດສະບອກສະຫວ່າງໝົດແລ້ວ ມັນວ່າມາຫຼິ້ນນຳມັນແລ້ວ. ມາຫຼິ້ນນຳ ບໍ່ໄດ້ກໍຊ່ວງນີ້ມັນກໍຖະໜົນຫົນທາງກໍຍັງຍາກຢູ່ ພີ່ນ້ອງເນາະ ຊິເຮັດຫຍັງກໍຍາກຢູ່ ການໄປການມາ ເຮົາຍ່າງມາກີ້ນີ້ນະເນາະ ເປັນລົມໆແຫຼະ ພີ່ນ້ອງເອີຍ ເປັນວົງໆ ວົງໆ ຢູ່ອັນກໍໄຖນານັ້ນ ເດືອນ 9 ເທົ່າກໍດຳບາດແລ້ວ ມັນຂຶ້ນທັນໝູ່ເລີຍລູກ. ພາກັນກາຍມາ ເອົ້າ ຍັງດຳນາຢູ່ ຢູ່ທາງອື່ນຈົນຊິອອກແຫຼະ ດຳແລ້ວ ຂ້ອຍຍັງວ່າ ເຄີຍ ເຄີຍໄປຊີ້ບໍ່ແມ່? ອັນນີ້ຖ້າເຈົ້າມາເຫັນຂ້ອຍດູດນ້ຳເລີຍ ຄັນຂ້ອຍບໍ່ດູດນ້ຳກໍທາດຳເພີ່ມແນວນີ້ແລ້ວ. ແບບນັ້ນເນາະ ແມ່ນ. ຖ້າຂ້ອຍວ່າຢູ່ຕັກບາດຂຶ້ນມາເດືອນ 9 ຖ້າຂ້ອຍຍັງດຳຢູ່ໄດ໋ນາ. ເພາະວ່າຢູ່ທາງບ້ານນີ້ສ່ວນຫຼາຍກະພາກັນເລັ່ງມື ຄັນຮອດຊ່ວງນີ້ແຫຼະ ແມ່ນບໍ່ມີແລ້ວ ຢູ່ທາງບ້ານ ບໍ່ມີຜູ້ໃດດຳແລ້ວ. ແມ່ນ ໂຄກຍັງດຳກຶບຢູ່ໄດ໋ນີ້. ມີຝົນເດ້ຊະ. ຍັງຜູ້ທົ່ງຜູ້ຊ່ອງດຽວນີ້ນະ ແມ່ນເວົ້າແລ້ວ. ດຳເສີຍເດ້ ຂ້ອຍກໍມີ ຂ້ອຍດຳເດ້ນີ້ ອັນນະ. ແຕ່ວ່າມີກ້າມີຫຍັງນະບໍ່? ມີນາ ມີນ້ຳນະ ເບິດແລ້ວບໍ່ບາດນີ້? ມີນາຫັ້ນນະ. ເອີ ນີ້ເບິດນາລຳແລ້ວບາດນີ້. ອັນນາທົ່ງນີ້ເຂົາເຈົ້າປານະ ເຂົາເຈົ້າບໍ່ມີກ້າລູກ ກ້າຕາຍເບິດ. ອັນນີ້ກຳລັງຍັງເປັນສີເຫຼືອງໆຢູ່ເນາະ. ຢູ່ທາງບ້ານລູກນະ ມັນຈະອອກພຸ້ນແຫຼະ ມັນຈົນມານແຫຼະ ເຂົ້າຈົນກົມພຸ້ນແຫຼະ. ເຂົ້າປຽງເຂົາເຈົ້າໃສ່ນະ. ຈັກແມ່ນເຂົ້າພັນອີ່ຫຍັງນະແມ່ ມັນເປັນເຂົ້າທີ່ວ່າ ນາເຂົາເຈົ້າຫວ່ານ ເງິນພັນງຸ້ມເນາະ. ແມ່ນ ລຳແນ່ ລຳກະໂຕລຳກະຊິອອກແລ້ວ ລຳກະຊິອອກແລ້ວວ່າ ໂອ້ ລຸກລູກເອີຍ. ໂອ້ ລຸກ ມັນອອກຢູ່ຫົວປີຝົນ. ບາດແລ້ວ ບາດນີ້ຊິກ່ຽວເຂົ້າຕາກຝົນບາດນີ້. ເອົ້າ ລີບກໍລີບໄດ້ບາດນີ້ ໄວ້ຫຼາຍກໍບໍ່ດີເນາະ. ເອີ ລີບກໍລີບໄດ້ບາດນີ້. ເອີ ຄັນໄວ້ຫຼາຍກໍ ຍັງກ້າຝົນຊິຫ້ຳຢູ່ນີ້. ເອີ ປ່ຽນໄດ້ບາດນີ້ເດີ ປ່ຽນເດີ. ຮະ? ແຕ່ຂ້ອຍໄປຊື້ຍັງຊື້ພັນ 12 ໄດ້. ເອີ ເຮົາຕ້ອງປ່ຽນ ມັນຈັ່ງຊິໄປຕາມເວລາຂອງມັນເນາະ ມັນຈັ່ງຊິເບິດຟ້າເບິດຝົນຂ້າງແນ່ເນາະ. ຊື້ກິນບໍ່ລະນະ. ເອີ ນີ້ພັນ 12 ນີ້ແຫຼະ ມັນຊິວິດຝົນ. ເອີ ຫາກນາແມ່ບໍ່ຫຼາຍ ແມ່ໃສ່ 6 ໄຮ່ໜຶ່ງ. ເຂົ້າພັນຫຍັງ? ເອີ ພັນ 12 ພັນ 12 ນະບໍ່? ເອີ ແລ້ວຢ່າງຫັ້ນກໍມາໃສ່ເຂົ້າດອມ ມັນໄປໄດ້ຈັ່ງບໍ່ຫຼາຍ ມັນບໍ່ມີນ້ຳໄດ້ຈ້ະ. ອໍ ແບບໃສ່ ແບບເຖິງນ້ຳມັນນະ. ໂດຍໆ 11 ນີ້ແຫຼະ 11 ແລ້ວນີ້ ຍານນັ້ນ 11 ອັນນີ້ແຫຼະໃສ່ເຂົ້າດໍນີ້. ອໍ ເຂົ້າດໍແຖວຕົວໜ້າຖຽງນີ້ເນາະ. ເອີ ພໍໄດ້ກ່ຽວໆໄວ້ແດ່ເນາະ. ແມ່ນ ພໍໄດ້ອັນນັ້ນ ມັນໃກ້ຖຽງເນາະ. ທີ່ຢູ່ໃນແລ້ວ ມັນສຸກໄວຫັ້ນນະ. ພໍໄດ້ກ່ຽວກ່ອນເນາະ. ແມ່ນ ໂຕນີ້ແກ້ກ່ອນນະ. ເດືອນໜ້າກໍອອກແລ້ວ. ໂຕນີ້ແຫຼະແກ້ຖ້າເຮົາໂຕນີ້. ເອີ ແຕ່ວ່າກໍງາມໄດ໋ພີ່ນ້ອງເນາະ. ງາມ ມັນຢູ່ ສ່ວນຫຼາຍມັນຢູ່ໃກ້ເລີນຖຽງພຸ້ນຊີ້ນະ. ແມ່ນ ຝຸ່ນເດ້ ນີ້ໄດ້ຝຸ່ນຜຸຍກັບໂຕນີ້ແຫຼະພີ່ນ້ອງເອີຍເນາະ. ຂ້ອຍປ້າຍຊື່ໄດ້ວາງ ອັນນ່າ ງົວຊື່ໄດ້ ແຕ່ຕະກີ້ກໍມັນງາມ. ເອີ ງາມຄືດຽວນີ້ກໍ ແຕ່ກ່ອນມັນມີເດີນ. ດຽວນີ້ເດີນກໍແມ່ນ ບັດລາງເທື່ອລູກເຕົ້າຢາກປຸກເຮືອນປຸກຊານແລ້ວມັນຍາກນະ. ມັນຢູ່ບໍ່ໄດ້ແລ້ວ ບ້ານມັນເຮົາແມ່ນບໍ່ ຄືເຈົ້າເຫັນນັ້ນແຫຼະ. ເອີ ກະຈົກໃສ່ເຮືອນນະກໍແລ້ວແຫຼະ ເນາະ. ຫຼັງດຽວເທົ່ານັ້ນແຫຼະ. ອັນນີ້ຢູ່ໄຮ່ຢູ່ນາໄປເນາະ. ໃຄຢູ່ດອກ ບາດນີ້ຟ້າຝົນຕົກລົງມາກໍບໍ່ຟ້າວແຫຼະເນາະແມ່ເນາະ. ເມືອໄດ້ ເມືອເຮືອນກໍກາຍປຶດອອກມາພີ້. ເອີ ຜູ້ນັ້ນເດ້ ຜູ້ໃຫຍ່ເດ້ຊະ ເພິ່ນຢູ່ໃສເພິ່ນ? ເອີ ໄປອັນທຳງານຂາຍເຄື່ອງນຳເຂົາ. ເອົາໄປທຳງານແຫຼະ. ເອີ ຜູ້ທີ່ວ່າດຳນາຊ່ອຍໄດ໋. ເອີ ເອີ ເນາະ ຜູ້ດຳນາ. ເອີ ຢູ່ເຮືອນເຂົາ ອັນນ້ອງສາວເພິ່ນນີ້ບໍ່? ເຂົາຊິໄປທຳງານນັ້ນກໍໄດ້. ໂອ້ ພີ່ນ້ອງເອີຍເນາະ ມາອີກແລ້ວໄດ້ນະ ລູກເພິ່ນປາຈ້ອງ ລືມເດ້ແມ່. ແທ້ເອົາມາ ຖືມາຢູ່ຄັນຈ້ອງ ບັດລືມຢູ່ຫຼັງລົດບາດ. ແມ່ນ ເຈົ້າ ຄືມື່ນມາ ມື່ນມາແທ້ບາດນີ້ເນາະ. ເອົາເລີຍ ມາອີກແລ້ວໄດ້ລູກເອີຍ. ເອີ ເຈົ້າ ຂຶ້ນເທິງພຸ້ນ. ໂອ້ຍເນາະ ຍ່າງໄປພຸ້ນບໍ່? ແມ່ນຊິຍ່າງໄປພຸ້ນເລີຍແມ່ ເປັນຫຍັງ? ຢ່າວ່າແມ່ເພິ່ນຢາກຫິວເຂົ້າຫິວນ້ຳໄດ້ບາດນີ້ເນາະ. ມານັ່ງຄຸຍກັນແຕ່ດົນໄດ້ເດ້ນີ້ ແຕ່ວ່າ ມັນຊິນແຫຼະ ໄປເບິ່ງ. ເອົາແຫຼະ ມາແລ້ວເດ້. ມາແລ້ວ ມາແລ້ວ. ອ້າວ ຊິໄດ້ຟັງເບິ່ງກ່ອນແລ້ວຊະ. ເທິງຖຽງພຸ້ນເນາະ. ຄືເທິງ ຄືເທິງ. ໂອ້ຍ ພີ່ນ້ອງເອີຍ ວ່າຊິ ທັນທີທັນໃດ ນັດທາງກັນກ່ອນແຫຼະ. ໂອ້ໂຫ ພີ່ນ້ອງເອີຍເນາະ ມັນໄດ້ຊິໄດ້ໄປຊະບັດນີ້ແມ່ ໄປບໍ່ຮອດຄຳຫຼ້າຊະມື້ນີ້. ໂອ້ຍ ບໍ່ແລ້ວ ໄປນັ່ງຢູ່ຄາວໜຶ່ງກ່ອນ. ເອີ ວ່າຊິໄປໄດ້ພີ່ນ້ອງເອີຍເນາະ ແຕ່ວ່າຝົນຕົກລົງມາກໍໄດ້ຢຸດກ່ອນແຫຼະ. ລົງມາແລ້ວ ມາແລ້ວພີ່ນ້ອງເອີຍເນາະ. ຊື້ນົມພີ່ນ້ອງເອີຍເນາະ ຊື້ນົມສອງກ່ອງກັບຂະໜົມນະ ຂະໜົມທີ່ເອົາໄປຕ້ອນລູກຄຳຫຼ້າ. ເອົາ ສະບາຍດີເດີພີ່ນ້ອງເດີເນາະ ຢູ່ຖຽງປ້າປະເສີດພີ່ນ້ອງເອີຍ. ໂອ້ ແມ່ນ ແມ່ນງອດໄດ້ແມ່ນະ. ເອີ ມັນຕົກແລ້ວມັນອອກເນາະ ແມ່ນງອດເດ້. ອໍ ໂຕ ພີ່ນ້ອງເອີຍເນາະ ຢູ່ຖຽງປ້າປະເສີດເດີພີ່ນ້ອງເອີຍເນາະ. ລະວັງເດີ ເພາະແມ່ນງອດໄດ້ນະ. ຮະ ແມ່ນງອດວ່າ ໃສ ເດ້ນະ ວ່ານອນຢູ່ ພໍແຕ່ນອນຢູ່ ມັນຕອດແຮງແລ້ວ. ໂອ້ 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 ເອົາໄລ່ມັນອອກບໍ່? ໂອ້ ເອົາໄລ່ມັນອອກ. ເອີ ເອົາໄລ່ມັນອອກໄປຊື່ພີ່ນ້ອງເອີຍ. ອັນນີ້ແຮງຊ້ຳພີ່ນ້ອງເອີຍ. ໂອ້ ຄິດວ່າຊີວິດນີ້ຍັງບໍ່ວິດເນາະ ຄົນກະຕົກຕາມມູນເມກເນາະ. ມັນຕົກຕາມມູນເມກເລີຍພີ່ນ້ອງເນາະ. ເອົ້າ ງົວເຂົ້າມາບໍ່? ງົວອອກບໍ່ ຄືງົວເຂົ້າ? ອຸ້ຍ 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 ໄລ່ມັນອອກແລ້ວ. ດີທໍ່ ໂອ້ ເນາະ ດີທໍ່ໄລ່ມັນອອກເນາະ. ເອີຍ ຍັງຢ້ານ ໄລ່ມັນອອກກໍຍັງຢ້ານຢູ່ເດ້ ວ່າຊິກິນ ວ່າ ເອົາດິ ນີ້ເດ້ ວ່າບໍ່ເປັນຫຍັງ ເຮົາກໍກິນ ນີ້ເດ້ ໄລ່ມັນອອກ ໄລ່ມັນອອກແລ້ວລະ ໄລ່ມັນອອກແລ້ວ. ມັນຕາຍໄປແລ້ວ. ໂທ້ ຕົກໃຈກໍໄດ້ກິນ ຍັງໄຕ່ແຂ່ງຢູ່ວ່າ. ເດັກເຈັບ ເນາະ ເດັກເຈັບ. ໂອ້ຍ ພີ່ນ້ອງເອີຍ ໄປບໍ່ຮອດຈອດບໍ່ເຖິງຄຳຫຼ້າຊ້ຳເນາະ. ມັນຕົກຕາມມູນເມກພີ່ນ້ອງເອີຍ. ຖ້າວ່າຝົນບໍ່ຕົກຂະໜາດນີ້ກໍບໍ່ມີນ້ຳເນາະ. ຖ້າວ່າຝົນບໍ່ຕົກຂະໜາດນີ້ກໍນ້ຳບໍ່ມີ. ມັນຕົກຕາມມູນເມກຊື່ໆນີ້ ມັນນະ ມັນແລ່ນຜ່ານເລີຍນະ. ເອົາເລີຍ ມັນໄປວິດແລ້ວບັດນີ້ແມ່. ວິດແລ້ວ ວິດແລ້ວບັດນີ້. ຂ້ອຍມັກເຮັດປີນີ້ເຂົ້າ. ຮະ? ຂ້ອຍມັກເຮັດປີນີ້. ເອົ້າ ແຕ່ເກົ່າໄດ້ສາແມ່? ບໍ່ງາມອັນນີ້ເດ້. ແຕ່ເກົ່າມັນບໍ່ງາມແບບຊີ້ບໍ່? ນີ້ນະ ຈົດຈືດ ເນາະ ຈົດຈືດ. ແມ່ນ ງາມ ບໍ່ໄດ້ກໍພໍໄດ້ນັ່ງແຍງໄດ້ນີ້ເນາະ. ແມ່ນ ແຕ່ເກົ່າມັນບໍ່ວາດນີ້ມາເຊັດເອີຍ. ຈັກ ມັນຊິອອກແບບວ່າ ມັນແບບບໍ່ງາມນັ້ນບໍ່ ຫຼືວ່າເຮົາລຳບໍ່ທັນບໍ່ ຫຼືວ່າມັນເປັນນ້ຳກ້າບໍ່ ບາງເທື່ອກະ ມັນດຳບໍ່ທັນນີ້ແຫຼະ ມັນບໍ່ມີຜົນເດ້. ນ້ຳເນາະແມ່ເນາະ. ແມ່ນ ຖືວ່າປີນີ້ດຳໄດ້ທັນເວລາປີນີ້ເນາະ. ສົມບູນ. ແມ່ຈືດເລີຍປີນີ້ ຈືດເລີຍປີນີ້. ເປັນເຂົ້າງາມເນາະ. ແມ່ນ ງາມຜູ້ໃຫ້ເຂົາວ່ານະ. ເພາະເຮົາແນມໄປມັນກໍຕ່າງໂລດພີ່ນ້ອງເນາະ ຄຳວ່າເຂົ້ານະ. ແມ່ນ ມັນກໍຍັງຊິແຕກຂຶ້ນຢູ່ນີ້ນະ ຮອດແນມບໍ່ເຫັນພຸ້ນແລ້ວ ວ່າແຫຼະ ຈັກໜ້ອຍນີ້ກະ. ເຂົາກໍວ່າງາມປີນີ້ ງາມ ງາມຢູ່ພີ່ນ້ອງເອີຍ. ງາມ ເຂົາກໍ ແຕ່ບໍ່ໄດ້ມີຫຍ້າປານໃດບໍ່ແມ່? ບໍ່ ມີແຕ່ໂຕຢູ່ລຸ່ມພຸ້ນ ໂຕດຳດຸງພວມຊ່ວງໜຶ່ງຫັ້ນເດ້ ຂ້ອຍຫຼົກແຫຼະ. ອໍ ຫຍ້ານັ້ນແຫຼະ ຫຍ້າບົງກະລິນນະ. ຫຍ້າບົງກະລິນ. ຫຍ້າໃບຂີ້ກ້ຽງ. ໂດຍ ໂດຍ ຈັບໄປແລ້ວ ຕຳແຈ່ວໄດ້ ຕຳແຈ່ວເນາະ. ລະວັງ ລະວັງໄດ້ແມ່ເອີຍ ເບິ່ງກໍຕາຍໄດ້ເນາະ. ບໍ່ຈີ້ໄດ້. ເອົາ ມີແຕ່ວ່າທາງແມ່ ອັນນັ້ນເດີ ກິນເຂົ້າກິນນ້ຳເດີ ບັດນີ້ເດີ ລູກຊິໄປກ່ອນ ເພາະມັນວ່າຝົນຍັງ ໂດຍ ມັນຫ້ວຍໃຫ້ນີ້ເນາະ. ແມ່ນໆ ຂອບໃຈ ຂອບໃຈຫຼາຍໆ ຂອບໃຈ ຜູ້ໃດມາມື້ໜ້າມື້ໃນກໍຊິແວະມາອີກ ພີ່ນ້ອງເອີຍເນາະ. ໂອ້ຍ ອັນໂຕນ້ອຍແຫຼະ ໂຕນ້ອຍແມ່ເອື້ອເຮັດປາແດກ. ໂອ້ ມີເຮັດປາແດກອີກ. ແມ່ນ ປາຫຍັງນີ້ ຕ້ອນບໍ່ ຫຼືວ່າໃດນີ້ນະ? ໄປຕັ້ງແຕ່ 4 ໂມງ. ໂອ້ ໄປຕຶກແຕ່ລຸງບໍ່? ອັນທາງບ່ອນແວະ ເບັນວິດຂົວມາແຫຼະ ມີທາງຫ້ອຍລົດໄຖເຂົາ ແມ່ລະຢູ່ລຸ່ມຫັ້ນ. ສອງທາງ ຊັ້ນບໍ່? ຊັ້ນໄປຕຶກແຕ່ລຸງຕັ້ງແຕ່ 4 ໂມງເຊົ້າພຸ້ນ. ຖ້າໄປຖ້າມາ. ໂດຍ ໂດຍ ບໍ່ເປັນຫຍັງແມ່ ພາກັນກິນເຂົ້າມາແລ້ວ. ຂອບໃຈ ຂອບໃຈ ໄປກ່ອນ ພຸ້ນ ພຸ້ນສຸດຫັ້ນນະ ຈັກໜ້ອຍເພິ່ນຊິຈ້າງມາອີກເດ້ນີ້ ຈັກໜ້ອຍໄປບໍ່ຮອດຄຳຫຼາຍແລ້ວນີ້. ມາບໍ່ຮອດຊ້ຳບໍ່ໄດ້ເນາະ. ຄຳຫຼາຍເພິ່ນກໍຖາມຢູ່ເດ້ເນາະ. ໄປມາຫຼາຍມື້ພີ່ນ້ອງເອີຍ ວ່າແຊນກໍໄດ້ ແລ່ນວຽກນຳນັ້ນນີ້ແດ່ເນາະ ກໍໄດ້ບໍ່ໄດ້ຄ່ອຍເຂົ້າມາ. ປະຕູໃຫ້ເພິ່ນກ່ອນ. ເອົາວ່າຈິດເພິ່ນໄປກ່ອນແຫຼະພີ່ນ້ອງເນາະ ຈະຮອດແລ້ວ. ໄປ ບາດນີ້ ຄືຊິຮອດຄຳຫຼາຍຢູ່ດອກບາດນີ້ພີ່ນ້ອງເອີຍ. ໄປ ໂທ້ ເນາະ ນ້ຳເຕັມ ໝ່ອງເຕັມບ່ອນນີ້ ໄຮ່ນາເພິ່ນກຳລັງລຳແລ້ວເດ້ນີ້ ພີ່ນ້ອງເອີຍ. ໄປ ໄປ ບັດນີ້ ເອົາ ຊິຍ່າງຕາມທາງໃຫ້ພີ່ໃຫ້ນ້ອງເບິ່ງນຳກັນເດີ. ລືມໄມ້ກັນສັ່ນບໍ່ແສງກໍໄດ້ ບໍ່ແມ່ນໄມ້ກັນສັ່ນ ລືມອັນໄມ້ເຊລຟີມານຳເນາະ. ຈັບເອົາພີ່ນ້ອງເອີຍ ລືມອີກເດີ ບໍ່ແສງກໍໄດ້. ຍ່າງໄປ ລົດເຂົ້າມາໄດ້ແຖວນີ້ກໍໂອເຄຢູ່ດອກພີ່ນ້ອງ. ອັນນີ້ມັນຍ່າງ ມັນມາບໍ່ໄດ້ເນາະ ຈອດໄວ້ວັດບໍ່ໄດ້ພີ່ນ້ອງເອີຍ ເພາະວ່າມີລົດຕູ້ຊິດຢູ່ ລົດຕູ້ຊິດກໍມີເນາະ. ກໍເລີຍພາກັນຈອດໄວ້ຫັ້ນນຳກັນນັ້ນແຫຼະ ດຽວກັນ ແລ້ວກໍມາໄດ້ຢູ່ແຖວນີ້ກໍພີ່ນ້ອງເອີຍ. ອັນນີ້ທາງເຂົ້າມາກໍມັນບວມເດ້ ມັນເປັນຍຸດໆ ຍຸດໆ ຫັ້ນນະພີ່ນ້ອງເອີຍ. ໂທ້. ກ່ອນ ເບິ່ງກ່ອນເນາະ. ເພິ່ນໄຖ ເພິ່ນຊິປູກມັນເດ້ນີ້ເນາະ. ໄຖເພິ່ນຈະປູກມັນ. ລຳຈົນແລ້ວເພິ່ນກໍໄດ້ພີ່ນ້ອງເອີຍເນາະ ທາງນີ້ກໍໄດ້. ໂທ້ ນະ ມາລອບກ່ອນຍັງທັນໄດ້ລຳແລ້ວໄດ໋. ເພິ່ນຈະລຳຫ່າງໄວ້ເນາະ ລຳຫ່າງເພື່ອໄວ້ ໃຫ້ກໍບໍ່ໄດ້ລຳນະ. ໂອ້ ນ້ຳ ໂອ້ໂທ້ ໂອ້ ດາລີ ລຸຍເລີຍພີ່ນ້ອງເອີຍ ລຸຍເລີຍ ລຸຍເລີຍ. ເນາະ ກໍບໍ່ຈິດບໍ່ຄຳເພິ່ນຍ່າງໄປກ່ອນນະພີ່ນ້ອງ ວ່າຈະແວະຫາທາງແມ່ປະເສີດເດີເນາະ. ຄ້າງຫຶ້ງຢູ່ ໂພດໂພດີດອກ. ອ້າວ ໂທ້. ໄປພີ່ນ້ອງເອີຍ ເບິ່ງບັນຍາກາດຍ່າງນຳກັນ. ເນາະ ນີ້ສວນມັນເພິ່ນນີ້ ຍ່າງໄປດີໆ ຊິຄັນມີຄົນມາຈວດນີ້ຕື່ນແທ້ໆ ພີ່ນ້ອງເອີຍ. ຕື່ນເພິ່ນແຮງໂລດເນາະ ຖ້າມີຄົນມາຈວດ. ຍ່າງຜູ້ດຽວຈ້ະ. ສະບາຍດີເດີ ສະບາຍດີ. ເຮັດນະ ເມືອໃດ? ສະບາຍດີ. ເພິ່ນຊິເມືອແລ້ວ ເລີຍຂໍອາສາຕິດລົດ. ເພາະວ່າ ເມືອໃສ່ໄປຮັບຢູ່ບ້ານຜູ້ເຊົ້ານີ້. ອາສາເມືອໄດ້ ອາສາເມືອເລີຍ ອາສາເມືອເລີຍ ມາສົ່ງຢູ່ບ້ານໂຄກ. ໂອ້ໂຫ ລະວັງໄດ້ເດີ. ໂດຍ ໂດຍ. ບໍ່ໄດ້ດອກ ຄຳບໍ່ແມ່ນກ່ຽວເຂົ້າແລ້ວ. ເນາະ ມັນເນາະ ທາງ ເລີ່ມ ທາງມັນຜູ້ເດັກຄົນເນາະ ບວມແລ້ວ ບວມ ມັນບວມ. ຢູ່ໂຮງຮຽນພຸ້ນ ມັນເລີ່ມບຸຍຂຶ້ນມາແລ້ວ. ຍ່າງມາບໍ່ເຈົ້າກໍໄດ້? ຍ່າງມາແຕ່ພຸ້ນແລ້ວ ຍ່າງມາແຕ່ວັດພຸ້ນແລ້ວ. ໂຫດອີ່ຫຼີວ່າແຈ້ງກັນເນາະ ເປັນໂລເນາະ. ໂຫດແຕ່ຕູ້ນີ້ ເຂົ້າໃນຄືກັນ ຕູ້ນີ້ກໍໂຫດຄືກັນ. ເຂົ້າໃນ ເຂົ້າໃນ ເຂົ້າໃນຄືກັນບໍ່? ເຈົ້າໄວ້ຫັ້ນແຫຼະ ເພາະວ່າຢ້ານ ບໍ່ມີຜູ້ກ້າລອງກ່ອນບັດນີ້ເນາະ. ບໍ່ກ້າ ເຈົ້າເປັນຜູ້ເປີດທາງບໍ່? ຜູ້ນີ້ແຫຼະ ຜູ້ເພິ່ນເຄີຍເປີດທາງ. ລອງເບິ່ງດູ ເອົາມາເບິ່ງຢູ່. ເອີຍ ຂະໜາດຢູ່ໜ້າເຮືອນຍັງເບິດຫ້າຫົກແສນລະ. ໄປກັນ ໂອເຄ ໂອເຄ. ເນາະ ໂອເຄດີກ່ອນ. ໂອ້ ເລິກເດ້ພີ່ນ້ອງເອີຍ ຜູ້ ບັກເລິກໜຶ່ງເນາະ. ປາໂທ້ ເລິກອີ່ຫຼີອັນນີ້. ທ ທາງບ່າວວຽງເມືອເດ້ພີ່ນ້ອງເອີຍເນາະ ສິດບ່າວວຽງ. ໄປເບິ່ງນຳກັນພີ່ນ້ອງ ບັນຍາກາດເນາະ ເປັນຈັ່ງໃດ. ໂອ້ ມືດມາຫຼາຍໆ ພີ່ນ້ອງເອີຍ ທາງນັ້ນກໍໄດ້ເນາະ. ບ່າວບອດ ໂດຍສິດບ່າວວຽງເນາະ ກຳລັງເພິ່ນເອົາລົດໄປສົ່ງ. ໄປໃສພີ່ນ້ອງເອີຍເນາະ ຈັ່ງໃດກໍຊິໄດ້ລ່ຳລາໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ພໍ້ກັນໃໝ່. ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເອີຍເນາະ. ສຳລັບມື້ນີ້ລ່ຳລາໄປກ່ອນ ສະບາຍດີ.